ເນື່ອງໃນໂອກາດບຸນປີໃໝ່ຂອງພີ່ນ້ອງຫວຽດນາມທີ່ຈະມາເຖິງໃນມໍ່ໆນີ້, ເພື່ອເຮັດໃຫ້ສາຍພົວພັນມິດຕະພາບຂອງສອງແຂວງ ຫົວພັນ ເຊີນລາ ເວົ້າລວມ, ເວົ້າສະເພາະແມ່ນສອງກອງບັນຊາການໃຫ້ມີຄວາມໜັກແໜ້ນເຂັ້ມແຂງ, ທັງເປັນການຮ່ວມມືແບບພິເສດ. ດັ່ງນັ້ນ, ວັນທີ 2 ກຸມພາ 2026 ນີ້, ຄະນະຜູ້ແທນ ປກສ ແຂວງຫົວພັນ ນຳໂດຍສະຫາຍພັນເອກ ເພັດນ້ອຍ ລໍລອນສີ ຮອງຫົວໜ້າກອງບັນຊາການ ປກສ ແຂວງຫົວພັນ ພ້ອມດ້ວຍຄະນະ ໄດ້ເດີນທາງໄປຢ້ຽມຢາມ ແລະ ອວຍພອນບຸນປີໃໝ່ຫວຽດນາມ ທີ່ກອງບັນຊາການຕຳຫຼວດ ແລະ ກອງບັນຊາການທະຫານຊາຍແດນແຂວງເຊີນລາ ສາທາລະນະລັດສັງຄົມນິຍົມຫວຽດນາມ ໂດຍການຕ້ອນຮັບຢ່າງອົບອຸ່ນຈາກສະຫາຍພັນເອກ ວິກ ຫວຽນຈື ຮອງຫົວໜ້າກອງບັນຊາການຕຳຫຼວດແຂວງເຊີນລາ ແລະ ສະຫາຍພັນເອກ ຫວຽນ ດິງ ຮວັນ ຮອງຫົວໜ້າກອງບັນຊາການທະຫານຊາຍແດນແຂວງເຊີນລາ ພ້ອມດ້ວຍຄະນະສອງຝ່າຍເຂົ້າຮ່ວມ. ສະຫາຍພັນເອກ ເພັດນ້ອຍ ລໍລອນສີ ຮອງຫົວໜ້າກອງບັນຊາການ ປກສ ແຂວງຫົວພັນ ຕາງໜ້າໃຫ້ກອງບັນຊາການ ປກສ ແຂວງຫົວພັນ ໄດ້ມອບຂອງຂວັນ ແລະ ອວຍພອນໄຊອັນປະເສີດ ມາຍັງຄະນະພັກ, ຄະນະກອງບັນຊາການ ແລະ ບັນດາສະຫາຍນາຍ ແລະ ພົນຕຳຫຼວດຂອງສອງກອງບັນຊາການ, ພ້ອມທັງສະແດງຄວາມເຊື່ອໝັ້ນສາຍພົວພັນມິດຕະພາບ, ນ້ຳໃຈສາມັກຄີແບບພິເສດລະຫວ່າງສອງຝ່າຍ ນັບມື້ນັບໜັກແໜ້ນຍິ່ງຂຶ້ນ, ປະກອບສ່ວນເຂົ້າໃນການປະຕິບັດໜ້າທີ່ ແລະ ປົກປັກຮັກສາເຂດຊາຍແດນຮ່ວມມືສອງແຂວງຫົວພັນ ເຊີນລາຢ່າງມີໄຊ. ຈາກນັ້ນ ສະຫາຍພັນເອກ ວິກ ຫວຽນຈື ຮອງຫົວໜ້າກອງບັນຊາການຕຳຫຼວດ ແລະ ສະຫາຍພັນເອກ ຫວຽນ ດິງ ຮວັນ ຮອງຫົວໜ້າກອງບັນຊາການທະຫານຊາຍແດນແຂວງເຊີນລາ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ກ່າວຄຳຂອບໃຈມາຍັງຄະນະກອງບັນຊາການ ປກສ ແຂວງຫົວພັນ ທີ່ໄດ້ນຳເອົານ້ຳໃຈໄມຕີຈິດມິດຕະພາບອັນດີງາມ ມາອວຍພອນ ແລະ ຢ້ຽມຢາມໃນໂອກາດບຸນປີໃໝ່ ແລະ ສ້າງຄວາມມຸ່ງໝັ້ນເພື່ອສືບຕໍ່ເສີມຂະຫຍາຍຄວາມສາມັກຄີ ແລະ ການພັດທະນາຮ່ວມມືກັນລະຫວ່າງສອງແຂວງ ແລະ ສະຫາຍຍັງໄດ້ກ່າວວ່າ ການຮ່ວມມືລະຫວ່າງສອງແຂວງ ບໍ່ພຽງແຕ່ມີຄວາມສຳຄັນຕໍ່ການພັດທະນາຂອງສອງແຂວງເທົ່ານັ້ນ, ແຕ່ຍັງໄດ້ປະກອບສ່ວນເຂົ້າໃນການເສີມສ້າງສາຍພົວພັນຮ່ວມມືທີ່ໜັກແໜ້ນ ໃຫ້ຈະເລີນງອກງາມ. ອວຍພອນໃຫ້ບັນດາທ່ານຈົ່ງມີແຕ່ຄວາມສຸກໂຊກດີ, ມີຜົນສຳເລັດໃນໜ້າທີ່ວຽກງານ, ນຳພາສອງກຳລັງກ້າວສູ່ຄວາມສຳເລັດໃນທຸກດ້ານ, ມີຄວາມຈະເລີນຮຸ່ງເຮືອງຍິ່ງໆຂຶ້ນ.